ມາໃໝ່ແລ້ວ ມາໃໝ່ແລ້ວ ງົວຫຼາຍໆ ງົວເພິ່ນນີ້ ນີ້ເຈົ້າຂອງງົວນີ້ ແມ່ເຖົ້າພອນ ເຈົ້າຂອງງົວ ງົວຫຼາຍອີ່ຫຼີ ປະມານ ໄດ້ຢູ່ປະມານ 40 ໂຕກວ່າໆ ເຈົ້າຂອງດຽວເດ້ນີ້ ເສດຖີນ້ອຍເດ້ນີ້ ເສດຖີນ້ອຍຂອງລັກເລັກເດ້ນີ້ ຂະໜາດ ນີ້ໃຊ່ບໍ່ເຫັນ ເດ້ ມັນບໍ່ແພ້ແສງແດດ ແສງແດດມັນແຮງກວ່າ. ຜູ້ເຈົ້າກໍເຫັນ. ບໍ່ ຜູ້ເຈົ້າບໍ່ເຫັນ ຜູ້ເຈົ້າເວົ້າຢູ່ພີ້ ງົວຫຼາຍອີ່ຫຼີ ມື້ນີ້ລ້ຽງງົວ ພີ່ນ້ອງ ລ້ຽງງົວ ລ້ຽງງົວ ງົວຫຼາຍ ໂອ້ຍ ຄັນຄືຂ້ອຍນີ້ ບະ ເປັນເສດຖີນ້ອຍແລ້ວກໍບໍ່ຈັກປານນີ້ ແຕ່ບໍ່ແມ່ນເຈົ້າຂອງງົວ ພີ່ນ້ອງເອີຍ ມາລ້ຽງຊົ່ວຄາວຊື່ໆເນາະ ມາລ້ຽງຊົ່ວຄາວຊື່ໆ ບໍ່ແມ່ນເຈົ້າຂອງງົວເດີນີ້ເດີ ງົວຢູ່ບ້ານເຮົາຫຼາຍໆ ພີ່ນ້ອງ ມີແຕ່ໂຕພີໆ ເພາະວ່າຊ່ວງນີ້ມັນປາຍຝົນຕົ້ນໜາວເດ້ ຫຍ້າຍັງມີຢູ່ເນາະ ອີກປະມານເດືອນກວ່າໆ ກໍດຽວ ບໍ່ຮອດເດືອນຊ້ຳ ປະມານເຄິ່ງເດືອນໄດ້ກ່ຽວເຂົ້າແລ້ວນີ້ ເດືອນ 10 ແລ້ວເດ້ນີ້ ອີກບໍ່ດົນກໍໄດ້ກ່ຽວເຂົ້າແລ້ວ ງົວເພິ່ນຫຼາຍອີ່ຫຼີເນາະ ມາລ້ຽງງົວແທນເພິ່ນຊົ່ວຄາວ ມີແຕ່ໂຕໃຫຍ່ໆ ພີໆ ແອດແລ່ນ ພຸ້ນໆໆ ເຈົ້າຂອງງົວເພິ່ນຍ່າງເມືອແລ້ວພຸ້ນ ເມືອເຮືອນພຸ້ນ ບໍ່ໄດ້ທຳມະດາເດ້ ເພິ່ນກໍໄດ້ມີງົວ 40 ກວ່າໂຕພຸ້ນ ອູ້ ຫຼາຍອີ່ຫຼີເນາະ ມີແຕ່ໂຕພີໆ. ນີ້ ເຮົາມາເບິ່ງງົວເຖິກໂຕນີ້ ຖືວ່າຫຸ່ນໃຫຍ່ບຶກໆເນາະ ຫຸ່ນໃຫຍ່ບຶກໆ ນີ້ອາຍຸບໍ່ທັນໄດ້ຫຼາຍເດ້ນີ້ພີ່ນ້ອງ ປະມານ ໄລ່ສະເລ່ຍນີ້ປະມານເກືອບເຂົ້າ 3 ປີໄດ້ນີ້ເນາະ ແຕ່ວ່າລວງເສຍດາຍ ແຕ່ເສຍດາຍນຳລວງສູງເນາະ ລວງສູງຖືວ່າມັນບໍ່ສູງ ແຕ່ວ່າຫຸ່ນໃຫຍ່ຫຸ່ນຫຍັງນີ້ຖືວ່າໂອເຄໄດ້ເນາະ ເສຍດາຍນຳແຕ່ລວງສູງມັນບໍ່ສູງ ມັນເປັນງົວເຖິກຕູ້ເນາະ ມັນເປັນງົວທີ່ບໍ່ມີເຂົາ ເຂົາສັ້ນໆ ເຂົາເອີ້ນວ່າງົວຕູ້ເນາະ ງົວເຖິກເດີພີ່ນ້ອງເດີ ປະມານລາຄາໄດ້ ຄາດຄະເນໄດ້ປະມານ 3 ລ້ານ 3 ລ້ານກວ່າໆໄດ້ເນາະ ປະມານນີ້ 3 ລ້ານກີບເນາະ ຖ້າວ່າຕີເປັນເງິນບາດກໍປະມານຢູ່ ຊິຕົກຢູ່ 15,000 ບາດ ຖ້າຕີເປັນເງິນກີບປະມານ 3 ລ້ານກວ່າໆ ຫາເກືອບຮອດ 4 ລ້ານເນາະ ມື້ນີ້ມາລ້ຽງງົວຫຼາຍ ງົວໂຕນີ້ມັນຊິພິເສດກວ່າໝູ່ ຄົນໃນບ້ານເຮົາຈະທ້ວງວ່າ ເຮີ້ຍ ໄດ້ງົວພັນມາແຕ່ໃສ ວ່າຊັ້ນເດ້ ທີ່ຈິງບໍ່ແມ່ນງົວພັນເນາະ ໂຕນີ້ມັນເປັນງົວລາດທຳມະດາ ແຕ່ວ່າຫຸ່ນຮອຍມັນຈະຄືງົວພັນເນາະ ຄືງົວພັນ ເສຍດາຍແຕ່ຄວາມສູງມັນນະ ຖ້າວ່າມັນສູງມັນໄດ້ໃນສັດສ່ວນນີ້ ໂອ້ ຊິເອົາເຮັດພໍ່ພັນເລີຍແຫຼະໂຕນີ້ກໍໄດ້ເນາະ ຊິຫາແມ່ພັນໂຕງາມໆມາປະສົມເອົາ ຢ່າລືມກໍແລ້ວກັນພີ່ນ້ອງເນາະ ຜູ້ໃດທີ່ສົນໃຈຢາກລ້ຽງງົວ ລ້ຽງງົວລ້ຽງຄວາຍເນາະ ຫຼືວ່າມີເງິນທຶນແລ້ວຢາກມາໝູນວຽນ ແບບວ່າໝາຍຄວາມວ່າມາລົງທຶນລ້ຽງງົວເຮັດເປັນຟາມເນາະ ເພາະວ່າປັດຈຸບັນນີ້ຄວາມຕ້ອງການຂອງຕະຫຼາດຢູ່ປະເທດ ຢູ່ສັງຄົມບ້ານເຮົາກໍຫຼາຍເນາະ ສັງເກດເຫັນທີ່ຕາມທ້ອງຕະຫຼາດ ຊີ້ນງົວຊີ້ນຄວາຍອາດຈະແພງ ເພາະວ່າຄວາມຂາດແຄນ ຄວາມຂາດແຄນຂອງອັນສັດເນາະ ເປັນສັດໃຫຍ່ ເຊັ່ນວ່າງົວກັບຄວາຍນີ້ ລາຄາມັນຈະສູງຂຶ້ນເນາະ ລາຄາສູງ ລາຄາຕາມທ້ອງຕະຫຼາດນີ້ພີ່ນ້ອງ ປະມານຊີ້ນງົວກໍ ຫຼືວ່າຊີ້ນຄວາຍນີ້ປະມານ 60 ຫາ 70 ພັນກີບຕໍ່ກິໂລເນາະ ເຮັດໃຫ້ລາຄາມັນສູງຂຶ້ນ. ບັດນີ້ຢູ່ບ້ານເຮົາກໍແບບວ່າຄົນທີ່ຈະມາຕັ້ງຟາມ ແບບວ່າຟາມລ້ຽງງົວທີ່ວ່າຈິງຈັງ ຫຼືວ່າຟາມລ້ຽງຄວາຍແບບນີ້ ມັນກໍມີໜ້ອຍເນາະ ແລະເຮັດໃຫ້ປະຊາຊົນຄົນທົ່ວໄປນີ້ວ່າ ໜຶ່ງມາບໍ່ມີຄວາມຮູ້ທາງດ້ານອັນນັ້ນເນາະ ແຕ່ວ່າມີປະສົບການຢູ່ ແຕ່ວ່າບໍ່ມີຄວາມຮູ້ໃນການທີ່ແບບວ່າບໍລິຫານຈັດການ ສອງມາແລ້ວບໍ່ມີເງິນທຶນເນາະ ຊິມາແບບວ່າມາຕັ້ງຟາມ ຕັ້ງຟາມລ້ຽງງົວ ປູກຫຍ້າລ້ຽງງົວແບບນີ້ນະ ຖື ຖືວ່າຍັງມີໜ້ອຍເນາະ ແຕ່ວ່າໂອກາດຜູ້ໃດເນາະ ຜູ້ໃດທີ່ວ່າຈະລົງມືເຮັດ ເຮັດເປັນຟາມບໍ ເຮັດເປັນອັນນັ້ນ ຖືວ່າມີໂອກາດສູງເນາະ ໂອກາດສູງທີ່ຈະປະສົບຜົນສຳເລັດ ເພາະວ່າຢູ່ບ້ານເຮົາ ຕະຫຼາດງົວຕະຫຼາດຄວາຍນີ້ຖືວ່າມີຄວາມຕ້ອງການຫຼາຍ ແຕ່ວ່າຜະລິດຕະພັນ ຫຼືວ່າຊາວກະເສດຕະກອນເຮົານີ້ຍັງລ້ຽງແບບທຳມະຊາດເນາະ ແບບທຳມະຊາດ ອາໄສແບບວ່າກິນຫຍ້າໄປຕາມທຳມະຊາດວ່າຊັ້ນ ຫຼືລ້ຽງໄປທຳມະຊາດ ບາງທີບໍ່ໄດ້ມີການສັກຍົມສັກຢາ ແບບວ່າກັນພະຍາດຫຍັງ ບາງຊ່ວງທີ່ວ່າມັນມີພະຍາດເຂົ້າມາເນາະ ເຊັ່ນບ້ານເຮົາວ່າອັນຕາຍພາກເນາະ ມັນກໍເຮັດໃຫ້ລົ້ມຫາຍຕາຍຈາກ ແບບວ່າເຮົາບໍ່ໄດ້ຕິດຕາມມັນເດ້ ເພາະວ່າອາໄສແບບວ່າຕື່ນມື້ເຊົ້າມາແລ້ວກໍປ່ອຍອອກຈາກຄອກ ມື້ແລງມາເຮົາກໍໄລ່ເຂົ້າຄອກໄປນີ້ຫັ້ນນະ. ນີ້ເຈົ້ານັ້ນເພິ່ນກໍໄລ່ມານີ້ ເພິ່ນກຳລັງງົວເນາະ ມາແຕ່ລ້ຽງງົວ ແຕ່ຢູ່ໄຮ່ປາຍນາ ເພິ່ນກໍໄລ່ງົວເຂົ້າມາບ້ານ ໄລ່ເຂົ້າຄອກ ມື້ເຊົ້າກໍປ່ອຍອອກໄປ ລ້ຽງແບບງ່າຍໆເນາະພີ່ນ້ອງເນາະ ລ້ຽງແບບງ່າຍໆ ໂດຍທີ່ວ່າບໍ່ໃສ່ຕົ້ນທຶນຫຼາຍ ແຕ່ວ່າເຮົາຂາດການຄຸ້ມຄອງ ມັນເລີຍສົ່ງຜົນໃຫ້ວ່າຕາມມີຕາມເກີດ ເຮົາປະສົບຜົນສຳເລັດຊ້າເນາະ. ບຸກຄົນໃດທີ່ວ່າມີທຶນບໍ ຫຼືວ່າມີຄວາມຮູ້ກ່ຽວກັບການກະເສດ ຫຼືວ່າການລ້ຽງສັດອີ່ຫຍັງ ກໍເຊີນຊວນເດີພີ່ນ້ອງເດີ ເພາະວ່າໂອກາດບ້ານເຮົາຍັງມີຫຼາຍເນາະ ໂອກາດບ້ານເຮົາຍັງມີຫຼາຍ. ຜູ້ໃດທີ່ລົງມາເຮັດມືທຳອິດ ໂອ້ ມີໂອກາດເປັນໄປໄດ້ສູງທີ່ຈະປະສົບຜົນສຳເລັດເນາະ. ພຸ້ນ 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 ເຈົ້າຂອງເຮືອນເພິ່ນບໍ່ໃຫ້ເຂົ້າມາ ງົວເຈົ້າອື່ນເນາະ ງົວເຈົ້າອື່ນ ງົວເຈົ້າອື່ນມັນຊິເຂົ້າມາ ລັດໄຫວບໍ່ເນາະ ລັດໄຫວບໍ່ເນາະ. ຖ່າຍວິດີໂອຢູ່ເດີ ຖ່າຍວິດີໂອຢູ່. ເພິ່ນບໍ່ໃຫ້ງົວເຂົາເຈົ້າເຂົ້າມາເນາະ ເພາະວ່າເຕັມຢູ່ນີ້ ເພາະວ່າມີແຕ່ງົວເພິ່ນເບິດແລ້ວນີ້ນະ. ງົວຫຼາຍ ເສດຖີນ້ອຍແລ້ວນີ້ ເສດຖີນ້ອຍແລ້ວ. ໂຕໃດແດ່ຊິປົດອອກນະ ໂຕໃດແດ່ຊິປົດອອກນະ ມັນຫຼາຍໂພດແລ້ວນີ້ ບໍ່ປົດອີກ. ວ້າຍ ເອົາຢາງກະຕິວຮັດໄວ້ແລ້ວເປັນຫຍັງບໍ່? ມີແຕ່ໂຕພີ ໂຕພີດີງາມ ປາຍຝົນຕົ້ນໜາວເນາະ. ປັດຈຸບັນນີ້ກະຄ່ອຍຄ່ຳຍາມມື້ແລງເດ້ກະໄດ້ ລົມວີວີມາ ພັດວີວີມາ ໃກ້ຊິກ່ຽວເຂົ້າແລ້ວໄດ໋ພີ່ນ້ອງເນາະ ໃກ້ຊິໄດ້ກ່ຽວເຂົ້າແລ້ວ. ອ້າວ ຖືວ່າມາຮອດນີ້ກໍຄົນຂີ້ຮ້າຍຖ່າຍຈອມ ຫົວບວມຜິວດຳເນາະ ເປັນຜູ້ປາກຜູ້ເວົ້າ ເປັນຜູ້ຖ່າຍວິດີໂອນີ້ ກໍຊິອຳລາພາຈາກພີ່ນ້ອງໄປຊະແລ້ວ. ພົບກັນຕອນນັ້ນວິດີໂອໃໝ່ເດີພີ່ນ້ອງເດີ ພົບກັນຕອນຕໍ່ໄປ. ຢ່າລືມພີ່ນ້ອງ ຢ່າລືມກົດ Subscribe ຫຼືວ່າກົດຕິດຕາມ ແລ້ວກົດກະດິ່ງນຳພ້ອມ ເພື່ອຈະໄດ້ຕິດຕາມຄລິບໃໝ່ໆຂອງວັງເຜົາ ວັງນ້ຳເຢັນເດີພີ່ນ້ອງເດີ. ຄົນຂີ້ຮ້າຍຖ່າຍຈອມ ຫົວບວມຜິວດຳ ດຳເນີນລາຍການ. ບາຍບາຍ.